ນີ້ມີນ້ອງຊາຍເພິ່ນມາຫຼິ້ນນຳພີ່ນ້ອງ. ໂອ້ ເບິ່ງໜ້າຕາມີແຕ່ອັນ ໂອ້ ເກີບເຂົ້າໂພດ ເບິ່ງດູ ນີ້ເຂົາເຈົ້າຊິໃສ່ເກີບອັນນີ້ໄດ້ສ່ວນຫຼາຍ ໃສ່ເກີບອັນນີ້ອັນ ໄວ້ຍ່າງນຳພູນຳດອຍເນາະ. ນ້ອງແສງພິມ ເປັນຄົນຢູ່ມ້ຽນເນາະ ເປັນຄົນຍາວ. ຮຽນຫ້ອງໃດລະແສງພິມ? ປ.2. ເວົ້າລາວເປັນລະເດ້. ໂດຍ ເວົ້າໂດຍເດີ ໂດຍ ເວົ້າໂດຍ. ດຽວອ້າຍເອົາຂະໜົມໃຫ້ເດີ. ໄປ ລົງໄປລຸ່ມພຸ້ນ ອ້າຍຊິເອົາລົດລົງໄປ. ເອົາລົດລົງໄປໄດ້ບໍ່? ໂອເຄ ໂອເຄ ໂອເຄ. ໂອ້ ບັນຍາກາດຄັກຂະໜາດເລີຍພີ່ນ້ອງ. ໝອກມາແລ້ວພຸ້ນ. ໂອ້ ຄັກໆໆ ໝອກມາແລ້ວ. ເຢັນສະບາຍ ເຢັນສະບາຍ. ໄປກິນເຂົ້ານຳນ້ອງແສງພິມກ່ອນ ແສງພິມມາຊວນໄປກິນເຂົ້ານຳ. ໂອເຄ ຮອດແລ້ວ. ບ່າວເພີນເຫັນຕົ້ນຫຍັງກະນີ້? ເຂົາເຈົ້າເອີ້ນຕົ້ນຫຍັງວະ? ໂອ້ ມີແມງຈຸຈີນຳ ນີ້ ຕາມພາສາເດັກນ້ອຍ. ໄປ ເຈົ້າຍ່າງກ່ອນ. ໃສ ໄປທາງໃດ? ທາງນີ້. ໂອ້ ເຮັດຫຍັງກິນເນາະມື້ນີ້? ເອົາ ແສງພິມ ເອົາໝີ່ໄປຕົ້ມ ກິນຂະໜົມ. ເອົາ ຂອບໃຈໄດ້ໄໝ? ຂອບໃຈເຮັດແນວນີ້. ແບບນີ້ເດີ ເຮັດແບບນີ້ມັນຈັ່ງໜ້າຮັກ. ໂອ້ ບັກເຜັດກໍມີ ນີ້ເດ້ ຫົວຂ່າ ຫົວສີໄຄ ໃບຂີ້ຫູດ. ດຽວເພິ່ນດັງໄຟເຮັດກິນກ່ອນພີ່ນ້ອງ ເພິ່ນຫິວເຂົ້າ. ແສງພິມກິນເຂົ້າຫຼາຍບໍ່? ພໍບໍ່? ເອົາອີກບໍ່? ພໍລະ ພໍລະ. ກິນໃຫ້ໝົດເດ້. ກິນໃຫ້ໝົດໄດ້ເຂົ້າອ່ະ. ໂອເຄພີ່ນ້ອງເນາະ ຕອນນີ້ກໍເປັນບັນຍາກາດຍາມເຊົ້າ. ສະບາຍດີຍາມເຊົ້າເດີພີ່ນ້ອງ. ຝົນຕົກ ຝົນຕົກບັກແຮງໆ ພີ່ນ້ອງ. ຕອນນີ້ 10 ໂມງແລ້ວ ບ່າວເພີນ ມັນໄປໃສບໍ່ໄດ້. 10 ໂມງແລ້ວ ບ່າວເພີນກໍເມື່ອຍຖ້ານ້ອງເວີນໂຕກໍບໍ່ມາຈັກເທື່ອ. ບ່າວເພີນກໍເກືອໝູໃຫ້ນ້ອງເວີນໂຕລະ ເພິ່ນເກັບເຄື່ອງເກັບຂອງຮຽບຮ້ອຍແລ້ວພີ່ນ້ອງ. ດຽວເພິ່ນຈະເອົາອັນໝີ່ປະໄວ້ໃຫ້ນ້ອງເວີນໂຕຈັກສອງຫໍ່ກ່ອນ. ຝົນຕົກຍາມມື້ເຊົ້າ. ໂອ້ ໂອ້ຍ ກະຢາກັນຍຸງຢູ່ນີ້ ເພິ່ນສ່ອງຫາບໍ່ເຫັນ. ເມື່ອຄືນນີ້ລືມຈຸດ ຍຸງກັດໜ້າກັດຕາເນາະ. ເພິ່ນກໍລໍຟັງຝົນໄດ໋ ຝົນເຊົາແລ້ວກໍແດດກໍຖ້າໃຫ້ແດດກໍບໍ່ແດດຈັກເທື່ອ. ບໍ່ຮູ້ວ່າຖະໜົນມັນຊິໄປໄດ້ຫຼືບໍ່ເນາະພີ່ນ້ອງ ມັນຊິລອດຫຼືຊິລ່ວງນີ້. ເພິ່ນຍັງບໍ່ໄດ້ກິນເຂົ້າເຊົ້າເລີຍເດ້. ບ່າວເພີນຕື່ນສວຍເດ້ ຝົນຕົກ ເກືອໝູໄວ້ໃຫ້ນ້ອງເວີນໂຕລະ. ນ້ອງແຝດ ນ້ອງຍິງ ນ້ອງກ້ຽວກໍໄປເຮັດວຽກໝົດລະ. ດຽວເພິ່ນຊິລັອກປະຕູປະໄວ້ ແລ້ວເພິ່ນກໍຊິໄປຂໍກິນເຂົ້ານຳມັນອີກຄອບຄົວໜຶ່ງເນາະ. ລອງໄປຂໍກິນເຂົ້ານຳລາວກ່ອນ. ໂອເຄເນາະພີ່ນ້ອງເນາະ ຫຼັງຈາກທີ່ບ່າວເພີນເບິ່ງສະພາບທ້ອງຖະໜົນແລ້ວ ບ່າວເພີນຈະລອງເບິ່ງ. ທີແລກບ່າວເພີນກໍວ່າຈະກັບ ເພາະວ່າມັນບໍ່ມີທ່າທີທີ່ຈະແດດເລີຍພີ່ນ້ອງ ມັນເປັນຄຶ້ມຟ້າຄຶ້ມຝົນຢູ່ ບໍ່ຮູ້ມັນຊິຕົກຍາມໃດນີ້. ມັນເອົາແນວນອນບໍ່ໄດ້. ດີທີ່ວ່າບ່າວເພີນບໍ່ຕັດສິນໃຈກາງເຕັນເນາະພີ່ນ້ອງ. ຖ້າບ່າວເພີນເອົາເຕັນມາກາງນອນນີ້ ມີຫວັງໄດ້ຫອບເຕັນ ຫອບເຕັນໜີກາງພູແທ້ໆ. ຫຼັງຈາກທີ່ວ່າເພິ່ນສຳຫຼວດເບິ່ງຖະໜົນຫົນທາງແລ້ວ ມັນກະຄ່ອນຂ້າງທີ່ຈະຫຍຸ້ງຍາກລຳບາກ ບໍ່ຮູ້ວ່າລົດຂອງເພິ່ນຈະໄປໄດ້ຫຼືບໍ່. ຄວາມຫວັງຂອງເພິ່ນວ່າຈະເອົາອັນໄປຕັດຜົມໃຫ້ນ້ອງໆຢູ່ບົນເຂົາບົນດອຍ ແລ້ວກໍມີແບັດເຕີລ້ຽນ ມີຂະໜົມ ມີໝີ່ເນາະພີ່ນ້ອງເນາະ ວ່າຊິໄປແຈກນ້ອງໆຫັ້ນແຫຼະ. ແຕ່ເບິ່ງສະພາບເຫດການແລ້ວຄືຊິໄດ້ກັບ ແຕ່ບ່າວເພີນກໍຫິວເຂົ້າຕອນນີ້. ມ ນ້ອງແຝດ ນ້ອງຍິງ ນ້ອງຈຽວກໍໄປໄຮ່ແລ້ວ ໄປເຮັດວຽກແລ້ວ. ບ່າວເພີນຖ້ານ້ອງເພິ່ນໂຕກໍບໍ່ມາຈັກເທື່ອພີ່ນ້ອງເອີຍ. ບ່າວເພີນຈະລອງໄປຂໍກິນເຂົ້າຢູ່ອັນຕາມພູຕາມດອຍ ລະເຫັນຜູ້ໃດກໍຊິຂໍກິນນຳແລ້ວມື້ນີ້ ຫິວເຂົ້າ. ບໍ່ຊັ້ນນີ້ບໍ່ມີແຮງກັບບ້ານເດ້ນີ້. ບ່າວເພີນຈະຫາກິນເຂົ້າຊະກ່ອນ ແລ້ວເພິ່ນຈັ່ງຊິເດີນທາງຕໍ່. ຄັນໄປໄດ້ເພິ່ນກໍໄປ ໄປບໍ່ໄດ້ເພິ່ນກໍຊິຕັດສິນໃຈກັບ ເມື່ອຍກໍອົດເອົາເນາະພີ່ນ້ອງ. ເພາະວ່າຖະໜົນນີ້ມັນບໍ່ຮູ້ຊິໄປໄດ້ຫຼືບໍ່ ເສັ້ນທາງທີ່ວ່າເພິ່ນກັບບ້ານລະແມ່ນຕົງໄປນີ້. ແຕ່ວ່າເສັ້ນທາງທີ່ບ່າວເພີນຊິໄປຕໍ່ ກໍຄືຂຶ້ນໄປນີ້ພີ່ນ້ອງເອີຍ. ເຫັນລົດຊິງມາ ບໍ່ຮູ້ວ່າເປັນຊິງນ້ອງເພິ່ນໂຕຫຼືບໍ່ເນາະ. ດຽວຖ້າເບິ່ງລົດຊິງຄັນນີ້ກ່ອນ. ແມ່ນບໍ່? ໂອ້ ບໍ່ແມ່ນ. ບ່າວເພີນຄິດວ່າລົດນ້ອງເພິ່ນໂຕຊັ້ນເນາະ. ບໍ່ແມ່ນພີ່ນ້ອງເອີຍ. ເບິ່ງຖະໜົນຫົນທາງສະພາບ. ໂອ້ ລອດບໍ່ບ່າວເພີນ? ວ່າຊິເມືອບ້ານພຸ້ນແຫຼະ ເມືອໄດ້ຢູ່ບໍ່? ໂອ້ໂຫ ສະພາບລົດຊິງ ມັນໄປໄດ້ລົດອັນນີ້ ມັນແຮງເດ້ ຂັບເຄື່ອນສອງລໍ້ ໄປໄດ້ທຸກສະຖານະການດີໆເດ້ລົດອັນນີ້. ໄປ ດຽວໄປເບິ່ງ ລອງເບິ່ງກ່ອນພີ່ນ້ອງເອີຍ ຊິໝູຊິຈ້າ ຊິລອດຫຼືຊິລ່ວງກໍໄປເບິ່ງນຳກັນ. ນ້ອງຊາຍເພິ່ນມາຫຼິ້ນນຳພີ່ນ້ອງ ເພິ່ນມາຫຼິ້ນນຳ. ໄປກິນເຂົ້າເຮືອນເຈົ້າເນາະ ອ້າຍຊິໄປກິນເຂົ້າເຮືອນເຈົ້າເດີ. ໂອ້ ເຮັດວຽກບໍ່ນີ້? ເຈົ້າກໍເຮັດວຽກ. ໂອ້ ເບິ່ງໜ້າຕາມີແຕ່ຮອຍອັນນັ້ນ. ອັນນີ້ເຂົາສີດຢາຢູ່. ອັນນີ້ເຂົາສີດຢາລະ. ໂອ້ ມາຫຼິ້ນບໍ່ໄດ້ນີ້ເນາະ. ໂອ້ ເກີບເຂົ້າໂພດ ເບິ່ງດູ ນີ້ເຂົາເຈົ້າຊິໃສ່ເກີບອັນນີ້ໄດ້ສ່ວນຫຼາຍ ໃສ່ເກີບອັນນີ້ ອັນ ໄວ້ຍ່າງນຳພູນຳດອຍເນາະ. ໄປ ລົງໄປເຮືອນເຈົ້າເນາະ ລົງໄປຕູບເຈົ້າເນາະ ໄປກິນເຂົ້ານຳເຈົ້າເນາະ ໄປກິນເຂົ້ານຳນ້ອງກ່ອນ. ນ້ອງແສງພິມ ເປັນຄົນຢູ່ມ້ຽນເນາະ ເປັນຄົນຍາວ. ຮຽນຫ້ອງໃດລະແສງພິມ? ປ.2. ປ.2. ເວົ້າລາວເປັນລະເດ້. ໂດຍ ເວົ້າໂດຍເດີ. ໂດຍ ເວົ້າໄໝ? ໂດຍ. ເວົ້າໂດຍ. ດຽວອ້າຍເອົາຂະໜົມໃຫ້ເດີ. ໄປ ລົງໄປລຸ່ມພຸ້ນ ດຽວອ້າຍຊິເອົາລົດລົງໄປ. ເອົາລົດລົງໄປໄດ້ບໍ່? ໄດ້. ໂອເຄ ໂອເຄ. ໄປທາງນີ້ ລົງໄປໄດ້. ໂອເຄ. ໂອ້ ບັນຍາກາດຄັກຂະໜາດເລີຍພີ່ນ້ອງ. ໝອກມາແລ້ວພຸ້ນ. ໂອ້ ຄັກໆໆ ໝອກມາແລ້ວ. ເຢັນສະບາຍ ເຢັນສະບາຍ. ໄປກິນເຂົ້ານຳນ້ອງແສງພິມກ່ອນ. ແສງພິມມາຊວນໄປກິນເຂົ້ານຳ. ໂອ້ ນີ້ເດ້ສວນຂີງ. ໄປທາງໃດ? ໂອ້ ເພິ່ນຊີ້ບໍ່ໃຫ້ໄປທາງນີ້. ໂອ້ ອັນຕະລາຍເດ້ນີ້. ບໍ່ໄດ້ ບໍ່ໄດ້. ປິດກ້ອງກ່ອນ ຂັບລົດມືດຽວ ອັນຕະລາຍຢ່າງໃຫຍ່. ອ້າຍລົງໄປກ່ອນເດີ. ໂອ້ ສຽວ ສຽວ. ຮຶບ ຮຶບ. ໜ້າ ໂອ້ ເກືອບ. ະລາຍມືດຽວເລີຍ. ໂອເຄ ຮອດແລ້ວ. ບ່າວເພີນເຫັນຕົ້ນຫຍັງອັນນີ້ ເຂົາເຈົ້າເອີ້ນຕົ້ນຫຍັງວະ? ຕົ້ນອີລອກບໍ່ແມ່ນບໍ່? ຕົ້ນບຸກ. ໂອ້ ມີແມງຈຸຈີນຳ ນີ້ ແມງຈຸຈີຢູ່ໃນນີ້ເດ້ ສອງສາມໂຕ. ໂອ້ ຮະ ແມງຈຸຈີ. ປູ່ຍ່າເດ້ ປູ່ກັບຍ່າໄປເຮັດວຽກ. ຫຼານນ້ອຍເພິ່ນເລີດ ມາເລາະຫຼິ້ນຕາມໄຮ່ຕາມດອຍເນາະ ເຮັດແດ່ບໍ່ເຮັດແດ່ ຕາມພາສາເດັກນ້ອຍ. ໄປ ເຈົ້າຍ່າງກ່ອນ. ໃສ ໄປທາງໃດ? ທາງນີ້. ໂອ້ ເຮັດຫຍັງກິນເນາະມື້ນີ້? ເຮັດຫຍັງກິນເຮົາ ແສງພິມ? ແສງພິມນອນບ່ອນໃດ? ນີ້ກັບຍ່ານອນນີ້ ນອນນັ້ນ. ໂອ້ ນອນກັບຍ່າ ສອງຄົນ. ປູ່ລະນອນພີ້ ຄົນດຽວເນາະ. ໂອ້ ໝາກກ້ວຍສຸກກໍມີນີ້ເດ້. ເອົາ ແສງພິມ ເອົາໝີ່ໄປຕົ້ມກິນຂະໜົມ. ເອົາ ຂອບໃຈໄດ້ໄໝ? ຂອບໃຈ. ຂອບໃຈເຮັດແນວນີ້. ແບບນີ້ເດີ ເຮັດແບບນີ້ມັນຈັ່ງໜ້າຮັກ. ໂອ້ ໝາກເຜັດກໍມີ ນີ້ເດ້ ຫົວຂ່າ ຫົວສີໄຄ ໃບຂີ້ຫູດ ໝາກຫຸ່ງ. ໂອ້ ໝາກຫຸ່ງພູ ໝາກຫຸ່ງພູກໍເປັນໝາກ. ຄັກແຫຼະ ບໍ່ເຄີຍເຫັນ ບໍ່ເພີນກໍໄດ້ເຫັນ ເຄີຍເຫັນຂອງນ້ອງນາລາ. ໂອ້ ໝາກຫຸ່ງພູກໍມີໝາກເສີຍເນາະ. ໝາກມ່ວງກໍມີ. ໂອ້ ມີຫຼາຍຢ່າງຂະໜາດເລີຍ. ໄຮ່ແສງພິມນີ້ ໂອ້ຍ ຮູ້ທາງຢູ່ຮູ້ທາງກິນ ບັນຍາກາດກໍດີຂະໜາດເລີຍ. ດຽວເພິ່ນດັງໄຟເຮັດກິນກ່ອນພີ່ນ້ອງ ເພິ່ນຫິວເຂົ້າ. ດຽວກິນເຂົ້າຊະກ່ອນ ເພິ່ນຈຶ່ງເດີນທາງຕໍ່. ສ່ວນຈະໄປໄດ້ຫຼືໄປບໍ່ໄດ້ນັ້ນ ໄປລຸ້ນນຳກັນພີ່ນ້ອງເອີຍ ໄປເບິ່ງວ່າຊິໄປໄດ້ຫຼືບໍ່. ບໍ່ເພີນບໍ່ຍອມແພ້ອີ່ຫຍັງງ່າຍໆນະ. ກິນເຂົ້າແລ້ວອ້າຍຊິໄປພຸ້ນ ໄປຂ້າມພູໂຕນີ້ໄປນີ້ ໄປພຸ້ນ. ໄປພຸ້ນ ໄປເລ່ນພຸ້ນ. ແມ່ນ ຂີ່ລົດຈັກ. ແມ່ນ ຂີ່ລົດຈັກໄປ ໄປທາງພຸ້ນລະ. ໄປທາງພຸ້ນ. ລົດຈັກໄປໄດ້ບໍ່ແສງພິມ? ໄດ້ບໍ່? ຕົວະອ້າຍບໍ່ນີ້? ໄດ້ເນາະ. ເອົາ ລອງເບິ່ງ. ແສງພິມບອກວ່າໄດ້ຊະ. ແສງພິມກິນເຂົ້າຫຼາຍບໍ່? ພໍບໍ່? ເອົາອີກບໍ່? ພໍລະ ພໍລະ. ກິນໃຫ້ໝົດໄດ໋ ກິນໃຫ້ໝົດໄດ໋ເຂົ້າອະ. ມາເດີ ກິນເຂົ້ານຳນ້ອງແສງພິມເດີນີ້. ເພິ່ນພາລົງມາກິນເຂົ້າ ຊວນມາກິນເຂົ້ານຳ. ເປັນບ່າວແລ້ວແສງພິມນີ້ ບັກໃຫຍ່ໆ. ຈັກປີລະແສງພິມ? 10 ປີ. 7 ບໍ່ແມ່ນຕິ ລູກບໍ່ແມ່ນ 7 10 ປີຕິ 7 ປີຕິ. 7 ປີ ຮຽນຢູ່ ປ.2 ເນາະ 7 ປີ. ພໍດີ ຫ້ອງດຽວກັນກັບນາຍກິ່ງບໍ່? ນາຍກິ່ງກໍຫ້ອງ ປ.2 ບະ. ຮູ້ຈັກນາຍກິ່ງຢູ່ບໍ່ໃດ໋? ເຄິ່ງມ້ຽນເຄິ່ງມົ້ງຫັ້ນນະ. ເປັນໃດ ແຊບບໍ່ແສງພິມ? ຄູແຍະ ກ້ອງວ່າບໍ່? ຄູແຍະນະບໍ່? ຢາກໄປນຳບໍ່ເພື່ອນ ວ່າຊິໄປຫຼິ້ນນຳ ໄປພໍດີລະໄຫ້. ບໍ່ໄຫ້ໄດ້ ໄຫ້ບໍ່ໄດ້ ໄຫ້ຖິ້ມເລີຍ. ໄປແສງພິມ ກັບກ່ອນເດີ ບາຍບາຍແສງພິມ. ບາຍບາຍ. ບາຍບາຍເປັນບໍ່? ເອີ ບາຍບາຍແບບນີ້ ຂອບໃຈເດີ. ແລງຈິງຊ້ຳໆ ມາກິນເຂົ້ານຳນ້ອງ. ໄປກ່ອນບ່າວເພີນບາດນີ້ພີ່ນ້ອງເອີຍ ມີແຮງແລ້ວ. ໂອ້ ລົດ ສະພາບລົດ.